ກາບສະບາຍດີພີ່ນ້ອງ, ມື້ນີ້ກໍມາເວົ້າເລື່ອງກ່ຽວກັບເລື່ອງຂອງນ້ອງແປ້ງອີກແລ້ວເນາະ. ມື້ນີ້ເນາະ ກະເລື່ອງເປັນກະແສຂຶ້ນມາອີກແລ້ວພີ່ນ້ອງເອີຍ. ກໍຄືຂ້ອຍເຂົ້າມາເຫັນໃນຄລິບນີ້ເນາະ ໃນໂລກໂຊຊຽວນີ້ນະ ອັນນ່າ ສາວຊໍນຳອີກເນາະ, ລາວຈະມາເວົ້າອີກໃນຄລິບໜຶ່ງອີກ ເປັນຄລິບສຸດທ້າຍເນາະ. ເລື່ອງລາວເປັນແນວໃດ ໄປຟັງນຳກັນພີ່ນ້ອງ. ສະບາຍດີ, ດຽວຊິມາເວົ້າເລື່ອງເງິນນ້ອງແປ້ງເນາະ. ຄລິບນີ້ເປັນຄລິບສຸດທ້າຍແທ້ໆ ເພາະວ່າລຳໄຍ ລຳໄຍຍັງບໍ່ພໍ ຊໍລຳຄານອີກນະເນາະ. ຊິເອົາເມ້ນມາໃຫ້ເບິ່ງ ປຶ້ງ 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 ນະ, ແລ້ວຊໍຈະຕອບເມ້ນຂອງນ້ອງກີ້ເນາະ ຫຼືວ່າໂພສ ເພິ່ນວ່າ ນັກບຸນທຶນຊາວບ້ານ. ສາວດີ້ ສາວດີ້ກໍຄືວ່າໜ້າຕາສວຍເນາະ ແຕ່ວ່າຈິດໃຈແມ່ນເລີດນະ ສາວດີ້ນະເນາະ. ແລ້ວຜູ້ນີ້ອີ່ຫຍັງອີກ ເລື່ອງລາຍການຫັ້ນເຮັດໂລດ ແຕ່ເລື່ອງເງິນຫັ້ນໂອນກັບດີທີ່ສຸດ. ໂອນຫຍັງອີກເນາະ. ແລ້ວບາງຄົນກໍວ່າຈັ່ງຊີ້ນະ ແລ້ວບາງຄົນກໍວ່າຈັ່ງຊີ້ ຢູ່ຮອດຕ່າງປະເທດເນາະ ມາແກະ ມາເກາະກະແສດັງ ແລ້ວກໍໄປຂໍເງິນຊ່ອຍຜູ້ນັ້ນຊ່ອຍຜູ້ນີ້ ສຸດທ້າຍບໍ່ເອົາໄປຊ່ອຍເຂົາ ເອົາໃຫ້ເຂົາແຕ່ 10 ລ້ານ 20 ລ້ານ ທັງໆທີ່ໄດ້ມາ 100 ລ້ານ ເອົາມາແຕ່ໃສອີກ 100 ລ້ານ ຂ້ອຍລະງຶດເນາະ. ກໍຍັງວ່າຊ່ວງທີ່ຊໍນຳໂພສຫັ້ນນະ ມັນຂ່າວວິມັນແຮງໆ ມັນບໍ່ຄ່ອຍມີໃຜເຫັນໂພສ ມັນໄດ້ສ່ຳນັ້ນລະເນາະ. ເຈົ້າກໍເບິ່ງສະພາບການເປັນຢູ່ຂອງຂ້ອຍດູ ຂ້ອຍຈະໄປເອົາເງິນອັນນັ້ນມາເຮັດຫຍັງ? ຂ້ອຍນີ້ເຫັນເງິນຕື້ ເງິນໂກດ ເງິນແສນມາຕັ້ງແຕ່ໃດເນາະ. ແລ້ວຂ້ອຍຄິດວ່າການຊ່ວຍເຫຼືອຄົນນີ້ນະ 1,000 ບາງທີມັນເປັນການກິນເຂົ້າຄາບມື້ລະ 1,000 ຫຼຽນມີນະ ບາງມື້ 5,000 ຫຼຽນ. ກໍຄິດວ່າຊ່ອຍໆເລັກໆນ້ອຍໆ ມັນຈະບໍ່ໄດ້ມີຫຍັງເນາະ ມັນກໍບໍ່ມີຫຍັງລະ. ຊ່ອຍໂທລະສັບໜ່ວຍໜຶ່ງ ເງິນ 5 ລ້ານ ຊ່ອຍແລ້ວກໍແລ້ວໄປ. ແຕ່ພວກເຈົ້າຢ່າດຣາມາຫຼາຍ ຄົນຊ່ອຍເຂົາບໍ່ເວົ້າ ຄົນເວົ້ານີ້ມັນບໍ່ເຄີຍຊ່ອຍນະເນາະ. ແລ້ວຄລິບນີ້ຝາກຫາສາວກີ້ເດີ ຝາກຫາສາວກີ້ ເອື້ອຍຂອງນ້ອງແປ້ງ. ຊໍນຳບໍ່ຮູ້ໃດວ່ານ້ອງແປ້ງນີ້ຈະມີເອື້ອຍງາມຂະໜາດນີ້ເນາະ. ອາດຈະງາມແຕ່ຮູບ ຈູບບໍ່ຫອມຫຼືເປົ່ານະ. ພໍ່ນ້ອງແປ້ງນີ້ກໍໂຊກດີທີ່ວ່າໄດ້ລູກສາວສອງຄົນ ມີລູກສາວສອງຄົນໜ້າຕາດີທັງສອງ. ຄັນຂ້ອຍງາມຄືສາວກີ້ເນີ້ຍ ຂ້ອຍບອກເລີຍວ່າຂ້ອຍພາຄອບຄົວພິກຊີວິດເລີຍ ພິກຊີວິດເລີຍ ໃຫ້ພໍ່ຢູ່ດີມີສຸກ ຢູ່ສະໜຸກສຸກສະບາຍເລີຍເນາະ. ອັນນີ້ກໍຄວາມຄິດຂອງໃຜຂອງມັນນະ. ຝາກຫາສາວກີ້ນະ ເພິ່ນວ່າສະບາຍດີຜູ້ໃຈບຸນ ຈັ່ງຊັ້ນຈັ່ງຊີ້ ຍາວແຮງເນາະ ໂພສຂອງລາວນີ້ນະ ຍາວແຮງ. ເພິ່ນວ່າເພິ່ນໄດ້ເອົາເງິນອອກໄປແຕ່ 8 ລ້ານ ແຕ່ວ່າກະສຸດທ້າຍແລ້ວເນາະ ທີ່ກີ້ໂພສເວົ້າສຸດທ້າຍແລ້ວ ນັ້ນກໍຄືຮູ້ເທົ່າບໍ່ເຖິງການ. ຄຳຂອບໃຈຊໍນຳຄຳໜຶ່ງບໍ່ມີນະເນາະ ບໍ່ມີນະຈ໊ະ. ໄມ່ເປັນໄລ ຊ່ອຍແລ້ວກໍຊ່ອຍໄປ ຂ້ອຍຄ້ານລຳໄລນະ. ສຸດທ້າຍແລ້ວກໍຮູ້ເທົ່າບໍ່ເຖິງການ. ຈິງໆ ເງິນສອກເງິນສົດເຂົາເອົາມາໃຫ້ເຈົ້າກໍຫຼາຍ. ຄືເວລາຄົນສົມທົບທຶນໄປນະ ເຂົາໃຫ້ແລ້ວກໍໃຫ້ເລີຍນະ ເຂົາບໍ່ໄດ້ເອົາກັບ ເຂົາບໍ່ໄດ້ຢາກເອົາກັບເນາະ. ມັນຄືເສດສ້ຽວເງິນຂອງເຂົາ ນຶກອອກບໍ່ເນາະ? ມັນຄືເສດສ້ຽວເງິນຂອງເຂົາ ແສນ 2 ແສນ 3 ແສນ ຫຼືວ່າສາວກີ້ອາດຈະຕື່ນເງິນບໍ ເຫັນເງິນເຂົາມາຫຼາຍ ລວມທັງໃນບັນຊີ ລວມທັງໃນເງິນສົດ ລວມທັງເງິນນັ້ນນັ້ນນີ້. ມື້ນີ້ນີ້ ຊໍນຳຈະໃຫ້ຄົນໄປມອບ ແລ້ວຄົນທີ່ຊໍນຳຈະໃຫ້ໄປມອບນີ້ນະ ເຂົາບອກເລີຍ ຜູ້ຕິດຕາມລວມໆກັນຫຼາຍໆແພລດຟອມນີ້ນະ ເກືອບລ້ານ ເກືອບລ້ານຜູ້ຕິດຕາມເນາະ. ແລ້ວມີແຕ່ຄົນທີ່ໄວ້ໃຈໄດ້ ເຂົາບໍ່ເອົາເງິນພວກເຈົ້າດອກນະເນາະ. ຄືຊ່ອຍແລ້ວກໍຊ່ອຍໄປ ແຕ່ວ່າເຈົ້າຊິເອົາເງິນໄປເຮັດຫຍັງຫັ້ນນະ ຢ່າງໜ້ອຍນະ ເຈົ້າກໍເວົ້າແດ່ວ່າ ມື້ນີ້ກີ້ຈະເອົາເງິນອອກມາສ່ຳນີ້ສ່ຳນີ້ເດີ ເພື່ອຈະພານ້ອງແປ້ງໄປໂຮງໝໍ ໂຮງໝໍ ອີ່ຫຍັງກໍເວົ້າໄປເນາະ. ແລ້ວເຂົາກໍແຮງຊິດີຕົນສົງສານພວກເຈົ້າອີກ. ອັນນີ້ພວກເຈົ້າທຳໂຕບໍ່ໜ້າຮັກ. ຢ່າໃຫ້ຊໍນຳໄດ້ເວົ້າເຖິງປະຫວັດສາວກີ້ນະເນາະ. ເຈົ້າກໍເອົາເງິນນີ້ນະໄປກິນທ່ອມໄປກິນເບຍຄືກັນນະສາວກີ້ນະ. ຄືບ່ອນທີ່ເຈົ້າຢູ່ນະ ມັນບໍ່ໄດ້ໃຫຍ່ ມັນບໍ່ໄດ້ໃຫຍ່. ແທນທີ່ຕົວເອງມີເງິນເຂົ້າແບບນີ້ນະ ຄົນມາຊ່ວຍເຫຼືອບັກຫຼາຍໆ ຄົນເມດຕາກະລຸນາສົງສານບັກຫຼາຍ ແລ້ວມີໂອກາດອີກ ແລະໜ້າຕາກໍດີອີກ. ໂອກາດທີ່ສັງຄົມຫຍິບຍື່ນໃຫ້ພວກເຈົ້ານີ້ນະ ມັນໜ້ອຍນັກໜ້ອຍໜາທີ່ຈະມີຄົນຫຍິບຍື່ນໂອກາດໃຫ້ແບບນີ້. ເປັນຫຍັງຊໍນຳຄືຊ່ອຍ? ຄືຂ້ອຍເວົ້າແຫຼະ ສະໄໝແຕ່ກີ້ຂ້ອຍຖືກລຸມຕີຄືກັນ. ຊໍນຳເຄີຍຖືກລຸມຕີຄືກັນ ກໍເລີຍຄິດຫາຕົວເອງວ່າສະພາບຕົວເອງແຕ່ກີ້ນະຖືກລຸມຕີຄືກັນນະ. ແລະເຫດຜົນຂອງການລຸມຕີນີ້ ບໍ່ວ່າເຈົ້າຈະເຮັດອີ່ຫຍັງຜິດກໍຕາມແຕ່ ໄປລຸມຕີນີ້ມັນກະບໍ່ຖືກຢູ່ແລ້ວເນາະ ບໍ່ຖືກຢູ່ແລ້ວ ບໍ່ຄວນຮຽນໂມດ ບໍ່ຄວນຮຽນເອົາໄປເປັນແບບຢ່າງເນາະ. ອັນນີ້ເຮົາບໍ່ເວົ້າຊະກ່ຽວກັບເຫດຜົນໃນການລຸມຕີ ເຮົາຈະມາເວົ້າເຫດຜົນກ່ຽວກັບໂຕນີ້. ຄືທີ່ສັງຄົມເຂົາເຈົ້າດຣາມານີ້ຍ້ອນຫຍັງ? ຄືເຂົາພາກັນສົມທົບທຶນຄົນລະເລັກຄົນລະໜ້ອຍ ຄືເຫັນສະພາບເຮືອນເປັນແບບນັ້ນ ເຂົາກໍເລີຍວ່າ ຢາກຊ່ອຍກ່ຽວກັບ ເລື່ອງສ້ອມແປງເຮືອນຈັກເລັກຈັກນ້ອຍຊີ້ຫັ້ນນະ. ແທນທີ່ເຈົ້າຈະເອົາເງິນທີ່ເຂົາມາສົມທົບທຶນນີ້ນະ ໄປແປງເຮືອນແປງຊານເນາະ ແລ້ວກໍຖ່າຍຮູບຖ່າຍຮອຍໃຫ້ຄົນນັ້ນຄົນນີ້ເຫັນວ່າ ເອີ ເຮືອນນີ້ແປງມາສ່ຳນີ້ສ່ຳນີ້ແລ້ວເດີ ຜູ້ນີ້ອະໄລທຳໄມ ອັນນີ້ກໍວ່າໄປ. ແຕ່ເຈົ້ານີ້ໄປເອົາເງິນນີ້ນະ ມັນບໍ່ໄດ້ແມ່ນເອົາໄປຈ່າຍແຕ່ຄ່າຮັກສາຂອງນ້ອງສາວເຈົ້ານະ ເຈົ້າເອົາໄປໃຊ້ໃນຊີວິດເຈົ້າເຊັ່ນດຽວກັນ. ອັນນີ້ຊໍ່ບໍ່ຢາກຂຸດນະ ໃຫ້ມັນຈົບກັນກັບຄລິບນີ້ເດີເນາະ ໃຫ້ມັນຈົບກັນກັບຄລິບນີ້ ແລ້ວເຈົ້າຈະໄດ້ຄວາມເມດຕານະເນາະ. ຂ້ອຍບໍ່ຢາກຂຸດນະເນາະ. ລະຫຼິ້ນທົ່ງຫຼິ້ນທ່ອມຫັ້ນນະ ເຈົ້າຕ້ອງເອົາເງິນຂອງເຈົ້າເອງ. ຄັນເຈົ້າໄປເອົາເງິນຜູ້ທີ່ມາສົມທົບທຶນນີ້ນະ ໄປຊື້ທ່ອມກິນເອີຍ ໄປຊື້ເບຍກິນເອີຍ ເຂົານີ້ນະບໍ່ໄດ້ເສຍດາຍເງິນເຂົາ ແຕ່ເຂົາຮູ້ສຶກເສຍໃຈໃນຄວາມເມດຕາທີ່ເມດຕາຄົນຜິດໄປເນາະ. ມັນບໍ່ມີໃຜເສຍດາຍ ມັນບໍ່ມີໃຜເສຍດາຍເງິນທີ່ໃຫ້ເລີຍເນາະ. ມັນເປັນນ້ຳຈິດນ້ຳໃຈທີ່ເຂົາແບ່ງປັນໃຫ້ກັບຄົນລາວຄືກັນ. ຄົນມີຈິດໃຈເມດຕາ ເຫັນອີ່ຫຍັງເຂົາກໍດີຕົນສົງສານໄປໝົດແຫຼະ. ແຕ່ວ່າເຈົ້າເອົາເງິນໄປໃຊ້ໃນຊີວິດສ່ວນຕົວເຈົ້າຫັ້ນນະ ບໍ່ວ່າຈະເປັນການເອົາເງິນໄປຊື້ອີ່ຫຍັງກະຢ່າຟຸມເຟືອຍ ມັນບໍ່ເໝາະສົມນະ ສາວກີ້ນະເນາະ. ເຈົ້າສາມາດທັກຂໍ້ຄວາມມາຫາຊໍ່ນ້ຳ ຫຼືມາເມັ້ນຢູ່ກ້ອງຄອມເມັ້ນໄດ້ຕະຫຼອດ ໄດ້ສະເໝີນະ. ໃນເພຈກໍຄືກັນ ຂ້ອຍມີແອດມິນຊ່ວຍຕອບຕັ້ງວ່າເຈັດແປດຄົນ. ເຈົ້າສົ່ງມາຫາຕອນໃດໄດ້ສະເໝີເນາະ ຫຼືເຈົ້າບໍ່ຢາກສົ່ງກໍບໍ່ເປັນຫຍັງ. ນອກຈາກຄຳຂອບໃຈບໍ່ມີມາເວົ້າໃຫ້ຂ້ອຍໃນທາງທີ່ເສຍໆຫາຍໆ. ເຈົ້າຮູ້ບໍ່ ສິ່ງທີ່ເຈົ້າເວົ້າສູ່ຄົນອື່ນຟັງຫັ້ນນະ ເຂົາຈະບໍ່ມາເວົ້າສູ່ຂ້ອຍຟັງຫວາເນາະ. ເຈົ້າຄິດວ່າເຈົ້າຈະມີຄົນຮັກຂະໜາດນັ້ນຫວາ? ແລ້ວບ່ອນທີ່ເຈົ້າຢູ່ນີ້ນະ ຄືຊໍ່ນ້ຳບອກ ມັນບໍ່ໄດ້ກວ້າງໃຫຍ່ໄພສານ ເຮັດອີ່ຫຍັງຄົນກໍຮູ້ກໍເຫັນກະຈັກເບິດເນາະ. ດຽວນີ້ກໍຖືວ່າເປັນຄົນດັງຄົນໜຶ່ງເລີຍນະ ໜ້າຕາງາມຂະໜາດນັ້ນ ສະສວຍຂະໜາດນັ້ນ ພາໃຫ້ຄອບຄົວພິກຊີວິດເຖາະ. ຢ່າໃຫ້ຊີວິດພິກກັບເຖາະ. ຄືຕອນນີ້ຍັງມີໂອກາດຢູ່ ຍັງມີໂອກາດ ແລະມີໂອກາດຫຼາຍ ໜ້ອຍນັກໜ້ອຍໜາທີ່ຄົນຈະໄດ້ໂອກາດຄືພວກເຈົ້ານະ. ແລ້ວກໍຫຼາຍຄົນກໍມາເມັ້ນວ່າ ເອີ ຄືບໍ່ເອົາເງິນທີ່ວ່າສົມທົບທຶນມາໄດ້ນະ ໄປຊື້ແນວເຮັດເຮືອນເຮັດຊານ ຊື້ເຫຼັກ ຊື້ປູນ ຊື້ອະໄລທຳໄມ? ບໍ່ໄດ້ແມ່ນທຸລະກົງການຂອງຂ້ອຍ ບໍ່ໄດ້ແມ່ນທຸລະກົງການຂອງຂ້ອຍ ຄືມັນໝົດໜ້າທີ່ຂອງຊໍ່ນ້ຳແລ້ວເນາະ. ໄປມອບເປັນເງິນສົດໃຫ້ ພວກເຈົ້າຢາກເອົາໄປເຮັດຫຍັງກະເຮັດ ພວກເຈົ້າຢາກເອົາໄປໃຊ້ຊີວິດຟຸມເຟືອຍກະເລື່ອງຂອງພວກເຈົ້າ ເພາະວ່າສະພາບເຮືອນພວກເຈົ້າກະເປັນແບບນັ້ນ ຢາກແປງກະໄດ້ ບໍ່ຢາກແປງກະໄດ້ ແລ້ວແຕ່ເນາະ ແລ້ວແຕ່ເລີຍ. ມັນເສຍເວລາ ແລ້ວມັນກະເສຍເວລາຄົນທີ່ຊໍ່ນ້ຳທາບທາມ ຫຼືວ່າຫາເຂົາເຈົ້າ ແບບວ່າເຂົາເຈົ້າຂີ່ລົດຈາກວຽງຈັນໄປນະເນາະ ເຂົາເຈົ້າຂີ່ລົດຈາກວຽງຈັນໄປຮອດສະຫວັນ ຄືຢາກໄປເຈີ ຢາກໄປພົບໄປພໍ້ໄປເຫັນ ຢາກໄປໂອ້ໄປລົມ ແຕ່ວ່າໃຈເຂົາເຈົ້າໜ້າຈະຖອຍແລ້ວລະເນາະ. ເຫັນຄລິບທີ່ພວກເຈົ້າໂພສ ຫຼືວ່າຂໍ້ຄວາມໃດໆ ໃຈເຂົາເຈົ້າກໍຖອຍແລ້ວອີ່ຫຼີ ເຂົາເຈົ້າກໍຈະໄປມອບເງິນໃຫ້ ແລ້ວກໍແຍກທາງ ຢາກເອົາໄປເຮັດຫຍັງກໍເອົາໄປເຮັດ. ສະນັ້ນຝາກໄວ້ຢູ່ບ່ອນນີ້ກໍແລ້ວກັນເນາະ ຍັງເປັນຄຳເກົ່າຢູ່ ຖ້າຢາກເພິ່ງຄົນອື່ນເນີ້ຍ ເພິ່ງໄດ້ຊົ່ວຄາວ ຖ້າຢາກເພິ່ງຍາວໆ ຕ້ອງເພິ່ງຕົວເອງ. ໜ້າຕາກໍສວຍ ໜ້າຕາກໍງາມເນາະ ສາມາດພາຄອບຄົວພິກຊີວິດໄດ້ເລີຍ. ອ້າວ ຟັງສາວຊໍ່ນ້ຳເວົ້າມາກໍຜ່ານຫຼາຍໆຢ່າງເນາະ ກ່ຽວກັບເລື່ອງຂອງນ້ອງແປ້ງ ແລ້ວກໍເອື້ອຍຂອງນ້ອງແປ້ງ ສາວກີ້ເນາະ ເອື້ອຍຂອງລາວຊື່ ກໍຄືລາວເວົ້າແຫຼະ ຂ້ອຍກໍຍັງບໍ່ໄດ້ຮູ້ວ່າລາວມີເອື້ອຍເນາະ ຫາກໍຮູ້ນີ້ແຫຼະ ສາວຊໍ່ນ້ຳອອກມາເວົ້າແລ້ວ ຂ້ອຍກໍບໍ່ເຄີຍເຫັນວ່າເອື້ອຍລາວເປັນແນວໃດເນາະ. ຕອນນີ້ກໍມີເອື້ອຍພ້ອມ ແລ້ວກໍມີອັນນ່າ ນ້ອງແປ້ງພ້ອມເນາະ ມີລູກສາວສອງຄົນເນາະ ຈາກອັນຄອບຄົວຕົວນີ້ ກໍຄືເອື້ອຍຂອງລາວກໍຄືຜູ້ຈົບໜ້າຕາດີ ກໍຄືລາວເວົ້າຫັ້ນແຫຼະ ເງິນຫັ້ນນະ ແມ່ນເອົາອອກໄປແທ້ ສາວກີ້ເນາະ ເອົາອອກໄປແທ້ເນາະ ລາວກໍໄດ້ເອົາອອກໄປຈັກໜ້ອຍຫຼາຍບໍ່ຮູ້ ເລື່ອງເອົາອອກນີ້ເອົາອອກແທ້ເນາະ ຈາກບັນຊີຂອງນ້ອງແປ້ງຫັ້ນນະ ເອົາໄປໃຊ້ສ່ວນຕົວແດ່ ຫຼືວ່າເອົາໄປໃຊ້ຫຍັງກໍບໍ່ຮູ້ ເພາະວ່າບໍ່ໄດ້ຮັບອະນຸຍາດເນາະ. ແຕ່ວ່າລາວກໍລັກໂອນອອກໄປ ຍົກຍ້າຍອອກໄປເນາະ ໃສ່ບັນຊີສ່ວນຕົວຂອງລາວຫັ້ນແຫຼະ ຂອງສາວກີ້ຫັ້ນແຫຼະ. ກໍຄືສາວຊໍ່ນ້ຳໜ້າຈະຮູ້ແຫຼະ ປະຫວັດຂອງສາວກີ້ນີ້ນະ ເຮັດຫຍັງເຮັດຫຍັງເນາະ ຢູ່ໃນແບບໃດ ຢູ່ໃນຖານະໃດ ແຕ່ລາວກໍບໍ່ຢາກຂຸດຄົ້ນຂຶ້ນມາເນາະ. ລາວກໍຄືຊິອາດຈະເຫັນຄລິບອີ່ຫຍັງຕ່າງໆຫັ້ນແຫຼະເນາະ ຢູ່ໃນຊ່ອງຂອງສາວກີ້ຫັ້ນແຫຼະ ລາວກໍຄືຊິເຂົ້າໄປສ່ອງເຫັນແຫຼະ ລາວຈຶ່ງອອກມາເວົ້ານີ້ນະ ສາວຊໍ່ນ້ຳນີ້ໄດ໋. ຊັ້ນລາວບໍ່ອອກມາເວົ້າດອກ ໃຫ້ສັງຄົມຮັບຮູ້ດອກເນາະ. ກໍຄືລາວກໍເວົ້າແລ້ວລະ ເງິນທີ່ລາວອັນຮັບບໍລິຈາກໄດ້ຫັ້ນນະ ລາວກໍຊິເອົາມາມອບໃຫ້ນັ້ນເນາະ. ກໍຄືລາວກໍໃຫ້ຄົນເອົາມາໃຫ້ແລ້ວກັບໂທລະສັບຫັ້ນນະ ກໍຄືລາວກໍຊິຝາກມາໃຫ້ແລ້ວ ເພາະວ່າຂ້ອຍກໍເຂົ້າໄປເຫັນແລ້ວຄລິບຫັ້ນນະ ເຂົາເຈົ້າມາມອບເງິນໃຫ້ອັນນ້ອງແປ້ງຫັ້ນເນາະ. ກໍຄືເງິນທີ່ອັນສາວຊໍ່ນ້ຳຮັບບໍລິຈາກ ແລ້ວກໍໂທລະສັບຫັ້ນ ກໍຄືລາວໃຫ້ຄົນມາມອບໃຫ້ແລ້ວ ຂ້ອຍກໍເຂົ້າໄປເບິ່ງແລ້ວເນາະຄລິບ ດຽວຊິເອົາມາໃຫ້ພີ່ນ້ອງເຮົາເບິ່ງຄລິບຕົວນັ້ນເນາະ ເອົາຕົວມາມອບໃຫ້ ກໍຄືເລື່ອງຂອງສາວກີ້ເນາະ. ກໍຄືແຕ່ກ່ອນຂ້ອຍບໍ່ເຫັນບໍ່ຮູ້ ກ່ອນທີ່ນ້ອງອັນນ່າຖືກທຳຮ້າຍນະເນາະ ກໍຄືບໍ່ເຫັນລາວມາເນາະ. ຈົນວ່າໄດ້ມີຄົນເຂົ້າມາຍື່ນມືຊ່ວຍເຫຼືອພີ່ນ້ອງ ຫຼາຍໆຄົນຈຶ່ງເຫັນໜ້າລາວອອກມາ ຈຶ່ງເຫັນລາວເລີຍ ເອື້ອຍຂອງລາວນີ້. ສຳລັບຜູ້ໃດເນາະ ຢາກຕິດຕາມຊ່ອງຂອງສາວຊໍ່ນ້ຳດຽວ ຂ້ອຍຊິເອົາຂຶ້ນມາໃຫ້ພີ່ນ້ອງເຮົາເບິ່ງຢູ່ໃນໜ້າຈໍນັ້ນເນາະ ເພາະວ່າຂ້ອຍກໍຕິດຕາມແຕ່ທາງຕິກຕັອກເນາະ ສາວຊໍ່ນ້ຳນີ້ ທາງອື່ນຂ້ອຍກໍບໍ່ໄດ້ຕິດຕາມເດີ. ຜູ້ໃດຢາກຮູ້ຊ່ອງລາວກໍເຂົ້າໄປຕິດຕາມ ດຽວຂ້ອຍຊິເອົາຂຶ້ນມາໃນໜ້າຈໍໃຫ້ພີ່ນ້ອງເຮົາເບິ່ງ.